ສະບາຍດີພີ່ນ້ອງ, ມື້ນີ້ມາພົບກັບຊ່ອງບ່າວດອນສາວຕຸກອີກແລ້ວເດີ. ມື້ນີ້ບ່າວດອນໄປສົ່ງປູນ, ພໍດີເພິ່ນໃຫ້ໄປທາງຍາກເນາະ, ກໍເລີຍບໍ່ໄດ້ໄປເນາະ. ກໍເລີຍມາແວ່ເບິ່ງນ້າບ່າວເພິ່ນໃສ່ໂຕ່ງໄວ້ພີ່ນ້ອງ. ນີ້ເປັນໂຕ່ງເພິ່ນເນາະ ໃສ່ໄວ້. ມາເບິ່ງ ມາແວ່ນ້າບ່າວກ່ອນວ່ານ້າບ່າວໄດ້ປາຫຼາຍບໍ່ວະ. ມາຮອດເພິ່ນວ່າຢາມບໍ່ໄດ້ ເພິ່ນວ່ານ້ຳຫຼາຍວະ. ນີ້ພີ່ນ້ອງ ຕອນນີ້ກຳລັງດຶງຂຶ້ນມາເດ້ ພາກັນເກັບສອງຕາຍາຍ. ບ່າວດອນບໍ່ໄດ້ໃສ່ເສື້ອ ບ່າວດອນລົງເອົາປາເມື່ອກີ້ນີ້. ສອງຕາຍາຍເພິ່ນພາກັນເກັບຢູ່. ນີ້ໆໆ ໂອ້ ຢ່າງງາມເລີຍປານີ້. ບ່າວດອນເອົາລົງ ເອົາຂຶ້ນມາກິນ. ປັກເຄື່ອງມືເພິ່ນເນາະ ປາແຍງ. ບໍ່ມີໃຊ່ບໍ່? ໂອ້ຍ ດຽວໃຫ້ບັກຫາມາກະຕຸກມາ ກະຕຸກຢູ່ນານະ ກະຕຸກເຮົາເອົາມາ. ນີ້ພີ່ນ້ອງ ກຳລັງເກັບປາ ນ້ຳຫ້ວຍກຳລັງລົງຕອນນີ້ ປາກຳລັງຫຼາຍ. ໄດ້ປະ? ນີ້ ອຸ້ຍ ບັກຊຸນບໍ? ຊຸນມັນບໍ່ມາດອກ ມັນບໍ່ມາຫຼອກ ຕິ. ໄປນາຢູ່ນັ້ນບໍ່ມາ. ໄອ້ຫຼັງລະຍ່າງຂຶ້ນເມືອຫວ່າງກີ້ນີ້ແຫຼະ. ບໍ່ ເຮົາລົງມາພໍດີລະຍ່າງຂຶ້ນເມືອ. ເອົ້າ ລະຖືປາໄດ້ ປາຖົງຢາງໜ້ອຍໜຶ່ງ ລະຍ່າງຍ່ອງໆຂຶ້ນ. ຢາງນັ້ນແຫຼະ. ນີ້ພີ່ນ້ອງ ປານີ້ນະ ໂອ້ຍ ດຽວຊິຖອກໃຫ້ເບິ່ງ ມາເບິ່ງກັນ. ນີ້ ຖອກຢູ່ໃສ? ເງິນເດືອນແປນນີ້ແຫຼະ. ມີຂີ້ເຫຍື້ອຖອກເຕັມ ຖອກຂີ້ຄຸເລີຍບໍ່? ວ່າບໍ່ມີຂີ້ເຫຍື້ອເທົ່າ ບໍ່ມີໄດ໋ລະ ງາມຢູ່ໄດ໋ລະ. ງາມບໍ່? ເດ້ ຢ່າ ເອົາຂຶ້ນ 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 ຖອກຂີ້ຄຸກໍເຕັມຄຸແລ້ວ. ງາມ. ໂອ້ຍ ແຕ່ມັນບໍ່ອັນນັ້ນແຮງຫຼາຍ. ສຽວເດ້. ໂອ້ຍ ນ້າບ່າວ ເອົາເລີຍ ມີແຕ່ເລັບຫັ້ນ ນ້າບ່າວ ເລັວໆ ຈັບແລ້ວມັນຈັບບໍ່ໄດ້. ແປັບ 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 ແປັບ. ຕົ້ນນະ ຈັ່ງໃດລົງໃໝ່ບໍ່ ນ້າບ່າວ? ມາຫາຈີ່ປາວູຈີ່ປາກິນກ່ອນ. ໄປ. ເອີ ເຂົ້າມາ. ປາດໂທ້ ຢາມ 2 ບາດ ພຸ້ນ ເອົາຂຶ້ນໄປໄວ້ແລ້ວເທື່ອໜຶ່ງ ເພິ່ນວ່າຢ້ານມັນເນົ່າ. ໄປເບິ່ງຢູ່ຖຽງນາກັນພີ່ນ້ອງ ວ່າຊິໄດ້ຫຼາຍປານໃດ. ນີ້ໜ້າຕອນ ກໍເຮັດຕັນຫ້ວຍເລີຍເນາະ. ປານີ້ບໍ່ມີສິດໜີທາງໃດໄດ້ເນາະ ຄັນນ້ຳບໍ່ລົ້ນເນາະ. ໃຊ່ປະ? ຖ່າຍແລ້ວແຫຼະ. ຖ່າຍແລ້ວ ແລ້ວ ຍັງບໍ່ໄດ້ລົງ. ຖ່າຍວິດີໂອໄປລົງຢູທູບແຕ່ນີ້. ນີ້ພີ່ນ້ອງ ນີ້ແຫຼະທຳມະຊາດບ້ານເຮົາ ບໍ່ຕ້ອງຊື້ພີ່ນ້ອງເອີຍ. ຍາມໄຮ່ຍາມນາແບບນີ້ກໍມີປູມີປາ ກໍນີ້ເດ້ ເຮັດຕ້ອນເຮັດໂຕ່ງເອົາ. ນີ້ບ່າວ ນີ້ ນີ້ປາດຸກລະ ຕັດໂລດເອົາ ປັກມືລະບ່າວ ເຂົ້າບັກເລິກນະ. ປາເຮີ້ຍ ປາກົດມັນຄາແຍງມັນຕາຍ ຈັບສະຫຼັ້ນຈວດ. ໄດ້ປາຄໍໄດ້. ນີ້ປາຄໍ ປາຄໍຍາຍເກັບເອົາເບິດລະ ໝົດແຖວນັ້ນລະ ເຫຼືອແຕ່ປາດຸກນັ້ນແຫຼະ ເພິ່ນວ່າ ເພິ່ນບໍ່ເກັບ ເພິ່ນວ່າ ເພິ່ນຢ້ານມັນ. ໄປເຄຍແທ້ປາດຸກນະ ມີແຕ່ປາດຸກໄດ້ນັ້ນແຫຼະ. ເຫັນວ່າເອົາອອກກ່ອນ ອັນນີ້ປາຄໍນະ ໂຕໜຶ່ງໂຕຕາຍ. ນີ້ພີ່ນ້ອງ ຝົນຕົກເມື່ອຄືນນີ້ເນາະ ປາລົງ ແຕ່ວ່າເອົາບໍ່ໄດ້ນະບ່າວ ຕັ້ງແຕ່ເຊົ້າໆ ເອົາກໍເອົາບໍ່ໄດ້ ນ້ຳມັນຫຼາຍ ລົງເອົາບໍ່ໄດ້ເລີຍ. ພໍດີ ຈະລົງອີກເນາະ. ຫຶ? ຈະລົງອີກເນາະ. ຕ້ອງໄປຖ່າຍຕອນພຸ້ນນະ. ຮະ? ຖ່າຍ ຖ່າຍຢູ່ພຸ້ນ ຢູ່ຫ້ວຍ ລົງໄປຖ່າຍຢູ່ຫ້ວຍ. ຖ່າຍໄດ້ ຖ່າຍແຮງຫ້ວຍເນາະ. ຮະ? ເອີ ຖ່າຍ ນັ້ນ ແຕ່ວ່າມຶງວ່າບໍ່ຈັກ ລົງພີ້ເລີຍ. ນີ້ພີ່ນ້ອງ ຢູ່ນ້ຳມີນາ ຢູ່ນາມີເຂົ້າ ຢູ່ນ້ຳມີປາ ຢູ່ນາມີເຂົ້າ ພີ່ນ້ອງເອີຍ ທຳມະຊາດບ້ານເຮົາພຸ້ນ. ນັ້ນເລີຍ. ນີ້ ວ່າເອົາປາເມືອກ່ອນ ເອົາປາເມືອກ່ອນ ວ່າປະໄວ້ພີ້ກ່ອນ ບໍ່ພາເອົາເມືອດອກ ມັນ ປະໄວ້ກ່ອນ ກຳລັງຍາມມ່ວນ. ແຕ່ເອົາເມືອກໍຈັກຊິເຮັດອີ່ຫຍັງກິນດອກພີ່ນ້ອງເອີຍ ກໍໃສ່ຕູ້ໄວ້ແບບນັ້ນແຫຼະ ຈັກກິນຫຍັງເຮັດແນວໃດ ມີແຕ່ວ່າ ໃສ່ເບິດກັນໂລດນະ. ປີ້ງນີ້ໄວ້ເລີຍ. ເອົາໄປເຜົາໄໝຫາ ໃຫ້ມັນ ປີ້ງແມ່. ໂອ້ຍ ບໍ່ເອົາມາ ຖ່ານລາວກໍມີ ຖ່ານນະບ່າວ ເອົາມາ ເອົາມາຈັ່ງລະ ລົງເລີຍ. ນີ້ກໍຂໍເອົາໄໝ? ນີ້ພີ່ນ້ອງ ເກັບ ເກັບ ເກັບໃສ່ຢາຍນະແມ່ເຮົາ ຊິຖ່າຍວິດີໂອ. ເອ້ ບັນຍາກາດນີ້ ໂອ້ ຝົນຕົກຄືນນີ້ເນາະພີ່ນ້ອງເອີຍ ເບິ່ງຕິນີ້. ນີ້ພີ່ນ້ອງ ມາແຊ່ໄວ້ຕູ້ ຢາກໄປໄດ້ກໍປີ້ງກິນໂລດ ຢູ່ບ້ານເຮົາ. ລູກຂ້ອຍແລ້ວ ແລ້ວລັກກິນເລີຍ. ຈັກຊິປີ້ງໄປຫຍັງເນາະ ມາໜ້ອຍຕົວນີ້ ຈັກຊິເຮັດແນວໃດກິນເນາະ ນີ້. ເບິດມື້ລະປ່ອງ. ກໍດອນກໍປີ້ງຕົວດຽວນີ້ແຫຼະ ປີ້ງກິນໜ້ອຍໆ ແລ້ວກໍຍາດກັນກິນ ມັນຈັ່ງຫຼາຍ ມັນຈັ່ງອີ່ມ ມັນຈັ່ງແຊບ. ແຊບນະ. ປີ້ງຫຼາຍມັນບໍ່ແຊບນີ້ພີ່ນ້ອງເອີຍ ປີ້ງໜ້ອຍໆ ແລ້ວກໍຍາດກັນກິນຈັ່ງແຊບ ແລ້ວກໍປີ້ງໃໝ່ບັດນີ້ ແບບນີ້ ເຮັດແບບນີ້ມັນຈັ່ງແຊບ ກິນແບບວ່າທຳມະຊາດເນາະ. ແຊບ. ມັນຊິເປື້ອນ ມັນຈັກແຍງມັນກະດຳປານນັ້ນແຫຼະເນາະ. ແຍງໃໝ່ໄວ້ຊິມາເຮັດເນາະ. ອໍ ນີ້ ຕົວເກົ່າມັນເກົ່າຊິຕາຍ ມັນໃສ່ບໍ່ໄດ້ແລ້ວ ເອົາມາເຮັດເປມັນ. ໂອ້ ຂາດຊະເນາະ. ເອີ ຄັກອີ່ຫຼີ ພຸ້ນ ຢູ່ຖ້ວຍພຸ້ນ ບ່າວ ຢູ່ຖ້ວຍພຸ້ນ. ເອີ ປີ້ງໂລດ ເອົາມາ ເຮົາຊິປີ້ງຫັ້ນ ຄຳໆ ປີ້ງໃຫ້ນະບ່າວ ກໍເຊີນກ່ອນ. ນີ້ເດ້ ຢູ່ໃຕ້ຫາງແຍງແລ້ວ. ຈັກຕົວຊິຢາກຕົວໃດບໍ່ຈັກ ປາຂາວ ເອົາມາໃຫ້ປີ້ງໃຫ້ໄດ້ດອກ ຂ້ອຍມີປາຂາວດອກ. ໃຊ່ ຕົວນັ້ນກໍບໍ່ແມ່ນຫາກແຍງກໍມີ. ເອົາ ກະງົມເອົາ ເອົາຖ້ວຍຕັກເອົານະບ່າວ. ຖ້ວຍຕັກເອົາ. ເອີ ຖ້ວຍຕັກອອກ. ຖ້ວຍກໍຢູ່ເທິງເຮືອນ. ນີ້ໆໆ ພີ່ນ້ອງ ຕົວໃຫຍ່ ແລ້ວ ເອົາລະພີ່ນ້ອງ ບ່າວດອນກໍຊິຂໍຈົບຄລິບສ່ຳນີ້ເດີ ຝາກໃຫ້ພີ່ນ້ອງ ເອົາແລ້ວໄປ ກົດໄລ ກົດແຊ ກົດຕິດຕາມໃຫ້ຊ່ອງບ່າວດອນສາວຕຸກແດ່ເດີ. ບາຍບາຍ ສະບາຍດີ ສະຫວັດດີຄັບ.